ສະບາຍດີທຸກໆຄົນເນາະ ສະບາຍດີ ສະບາຍດີ ມາພົບກັບຈອນນີ້ເນາະ ກັບຊ່ອງຈອນນີ້ Channel. ການເຮັດຢູທູບເບີນີ້ຄິດວ່າຢາກເຮັດມາດົນແລ້ວ ແຕ່ວ່າຍັງບໍ່ທັນມີເວລາຫຍັງເທື່ອເນາະ ເວລາຍັງບໍ່ທັນວ່າຊັ້ນຊະ ແລ້ວມື້ນີ້ພ້ອມແລ້ວທີ່ມາຈະປະເດີມກັບຄລິບທຳອິດກັບການກິນຍຳເນາະ. ມື້ນີ້ເຮົາຈະມາກິນຍຳເຂົ້າປຸ້ນໃສ່ກັບໝາກມ່ວງເນາະ ໝາກມ່ວງມັນ ເຂົ້າປຸ້ນກະເຄິ່ງໂລ ໝາກມ່ວງສອງໜ່ວຍເນາະ ບໍ່ຮູ້ວ່າຊິກິນເບິດບໍ່ເນາະ ແລະ ນອກຈາກນັ້ນກະຍັງມີສົ້ມໜັງ ສົ້ມໜັງງົວເນາະ ສົ້ມໜັງງົວ ແລະ ມີຫຍໍ້ ມີຫຍໍ້ຂາວນຳ ມີຫຍໍ້ຂາວເນາະ ແລ້ວກະມີແກງເລືອດເນາະ ແລ້ວກະມີໝາກມ່ວງຂອງຫວານເຮົາເນາະ. ກ່ອນທີ່ວ່າເຮົາຈະເຂົ້າໄປກິນເນາະ ສຳລັບໝູ່ເພື່ອນຄົນໃດທີ່ເຂົ້າມາເບິ່ງເນາະ ກໍຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຈອນນີ້ເຮັດຄລິບໃໝ່ໆແດ່ເດີ. ເຮົາມາກິນກັນເລີຍ ເລີ່ມຍຳກ່ອນເນາະ. ແຊບ. ລົດຊາດມັນຈະແມ່ນ ໂຕນີ້ບໍ່ມັກຫວານເນາະ ໂຕນີ້ບໍ່ມັກຫວານ ຈະເອົາສົ້ມໆ ນົວໆ ມີຕອນປາແດກນຳເດ້ ຕອນປາແດກ ດຽວຈັກໜ້ອຍຊິເຮັດໃຫ້ເບິ່ງ. ເຂົ້າແກງເລືອດເນາະ. ມື້ນີ້ຕັ້ງໃຈວ່າຊິໄປຊື້ປູມ້າຫັ້ນລະ ແຕ່ວ່າປູມ້າຢູ່ຕະຫຼາດເບິດເນາະ. ແຊບເນາະ. ຈົ້າບໍ່ມັກກິນຕຳແຈ່ວເນາະ ມາຈັບກັບແຈ່ວຫຍັບເອົາ. ມາຈິກປາແດກກ່ອນ ຕອນປາແດກ. ແຊບ ອະລັງການ. ມີໃບຫອມ ຫອມກູດ ຫອມລາບເນາະ ເຂົ້າກັນດີເດ. ເຜັດ. ຂອງດີຂອງໝາກມ່ວງມັນນະ ເວລາເຮົາເອົາມາຫຍ້ຳຫັ້ນນະ ແຊບ. ແຊບປະ ເວລາເຮົາມາຫຍ້ຳ. ໜັງອັນນີ້ນະ ຊື້ຢູ່ຕະຫຼາດ ຕະຫຼາດໂພນຕ້ອງ ລາວເຮັດແຊບໆ ຮ້ານນີ້ ຮ້ານນີ້ເປັນຂາປະຈຳເລີຍ ກອບ ກອບແລ້ວກໍນົວ ແຊບດີ ມັກ ຊົດນ້ຳຍຳກ່ອນ. ມ່ວງຫວານໆ. ສຳລັບຄລິບນີ້ກໍຊິພໍເທົ່ານີ້ເນາະ ມີແຕ່ວ່າຖ້າໝູ່ເພື່ອນຄົນໃດທີ່ວ່າເຂົ້າມາເບິ່ງເນາະ ກໍຢ່າລືມກົດໄລກົດແຊໃຫ້ແດ່ເດີ ຢ່າລືມກົດ Subscribe ໃຫ້ພ້ອມເນາະ ເພື່ອໃຫ້ຈອນນີ້ມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ບາຍບາຍ.